າຍດີ, ມື້ນີ້ເຮົາຈະມາແນະນຳເລື່ອງການຄວາມກຽມພ້ອມກ່ອນການຮຽນວິຊາອອກແບບ ແລະ ພັດທະນາເວັບໄຊ. ສິ່ງທີ່ເຮົາຕ້ອງກຽມແມ່ນ ໜຶ່ງ ໂປຣແກຣມເນາະ Sublime Text ຕົວນີ້ແມ່ນໃຊ້ສຳລັບການຂຽນໂຄດ. ສອງ ແມ່ນ Bootstrap Bootstrap ແມ່ນຈະໃຊ້ເປັນເຟຣມເວີກໃນການຕົກແຕ່ງ ແຕ່ວ່າເປັນຕົວຊ່ວຍເຮັດໃຫ້ເຮົາຂຽນເວັບໄວຂຶ້ນ ແລະ ຕົວທີສາມແມ່ນ XAMPP ຕົວນີ້ຈະເປັນຕົວຊ່ວຍໃນການທີ່ເຮົາຈະເຮັດເປັນຝັ່ງເຊີເວີ ເພື່ອໃຫ້ຣັນ PHP ໄດ້ເນາະ ໄດ້ແບບງ່າຍໆ. ເລີ່ມຕົ້ນທຳອິດແມ່ນການດາວໂຫຼດໂປຣແກຣມ Sublime ເຂົ້າໄປທີ່ບຣາວເຊີ ເປີດບຣາວເຊີຂຶ້ນມາໜຶ່ງຕົວ ໄປທີ່ Google ແລ້ວພິມຄຳວ່າ Bootstrap ແມ່ນເນາະ Sublime ເລືອກ Sublime Text 3 ດາວໂຫຼດ ກົດໄປທີ່ດາວໂຫຼດ Sublime Text 3 ແລ້ວທີນີ້ໃຫ້ໄປເລືອກເນາະ ເລືອກຕຳແໜ່ງນີ້ ເລືອກວ່າເຮົາຊິດາວໂຫຼດເປັນຂອງ Windows ແບບ 32 ບິດ ແມ່ນແບບຕົວນີ້ເນາະ ແລ້ວຖ້າເປັນ Windows ຂອງ 64 ບິດ ແມ່ນແບບຕົວທີສອງ 64 ບິດ ກົດດາວໂຫຼດໄດ້ແລ້ວ ຄືຄອມຂອງຂ້ອຍແມ່ນ Windows 64 ບິດ ກົດດາວໂຫຼດ ລໍຖ້າ ຕົວນີ້ແມ່ນໂຫຼດມາແລ້ວເນາະ ກົດໂອເຄໄປ. ທີນີ້ຫຼັງຈາກເຮົາໂຫຼດແລ້ວ ເຮົາກໍເປີດໂຟນເດີມາໄປກັອບໄວ້ ກັອບປີ້ໄວ້ ເພື່ອໃຫ້ມັນງ່າຍຕໍ່ການຊອກ. ດຽວຕົວນີ້ ສ້າງໂຟນເດີຂຶ້ນມາໜຶ່ງອັນ ໃສ່ຊື່ແບບນີ້ກໍໄດ້ເນາະ ແລ້ວເຮົາກໍເກັບຊຸດໂປຣແກຣມທີ່ເຮົາຈະຂຽນ. ຕໍ່ມາແມ່ນໄປດາວໂຫຼດ Bootstrap ເນາະ ເຂົ້າໄປທີ່ເວັບຂອງ Bootstrap Google ເກົ່າເນາະ ແລ້ວຂຽນໃສ່ວ່າ Bootstrap ດາວໂຫຼດ ກົດໄປ ເຂົ້າໄປທີ່ເວັບໄຊເນາະ ເລືອກເອົາເປັນເວີຊັນ 3.7 ແລ້ວກົດດາວໂຫຼດ Bootstrap ເນາະ. ທີນີ້ເຮົາຈະດາວໂຫຼດ Bootstrap ແບບຕົວນີ້ເນາະ ຈະເປັນໄຟລ໌ WinRAR ແລ້ວກະສະຕາດ ເປີດໂຟນເດີໄປຄືເກົ່າ ກັອບໄວ້ບ່ອນດຽວກັນເນາະ ມັນຈະງ່າຍເວລາເຮົາຊອກ. ວາງໄວ້ນີ້. ຕໍ່ມາແມ່ນໄປດາວໂຫຼດ XAMPP ໄປທີ່ Google ແລ້ວໄປທີ່ຄຳວ່າ XAMPP ດາວໂຫຼດ ກົດໄປທີ່ດາວໂຫຼດ XAMPP ໃນນີ້ເຮົາຈະໂຫຼດເປັນຂອງ Windows ເນາະ ສັງເກດຕົວນີ້ ຈະໂຫຼດເວີຊັນ 5.638 ເນາະ ມີຂອງ Win 32 ບິດໂຫຼດໄດ້ເນາະ 64 ກໍໃຊ້ໄດ້ຄືກັນ ໂຫຼດໄປ ກົດດາວໂຫຼດ. ທີນີ້ກົດສະຕາດດາວໂຫຼດ ລໍຖ້າຈົນກວ່າມັນຈະແລ້ວ ໂຫຼດ ທີນີ້ຂໍຕັດສະກິບໄປເນາະ. ຫຼັງຈາກເຮົາໂຫຼດແລ້ວແລ້ວ ເຮົາກໍໄປກັອບເອົາຕົວເຮົາດາວໂຫຼດໄວ້ມາໄວ້ນຳກັນເນາະ ຕົວຢ່າງ ກັອບມາ ເອົາໄວ້ນຳກັນ ໂອເຄ. ອັນນີ້ເຮົາກໍໂຫຼດໂປຣແກຣມມາໄວ້ສຳເລັດເນາະ ດຽວ